ວ້າວ ຕອນນີ້ລົມແຮງເລີຍທຸກຄົນ ບໍ່ຮູ້ວ່າສຽງມັນຊິກະທົບຫຼືບໍ່ເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກິກສູ່ສາວແຕ່ເໜືອເຖິງໃຕ້ ມື້ນີ້ກໍມາພົບກັບຊ່ອງຕາເອັນຈອຍແຊນແນວອີກແລ້ວເນາະ ແລ້ວກໍຍັງຢູ່ໃນຊ່ວງຄອນເທັນຂອງການກິນອາຫານນະ. ໂອ້ຍ ວັນພັກຜ່ອນເສົາອາທິດແບບນີ້ ຄຶດຢາກອີກແລ້ວ ກໍລະນີ ໂອ້ຍ ລົມແຮງ ກໍລະນີທີ່ບໍ່ໄດ້ກິນດົນ ກັບມາແຕ່ຈີນກະເດືອນປາຍລະ ກະຍັງບໍ່ໄດ້ກິນຢູ່. ມື້ນີ້ມີໂອກາດໄດ້ກິນກໍລະນີເນາະ ກະເລີຍໃຫ້ຄົນໄປຊື້ມາໃຫ້. ຂ້ອຍບໍ່ໄດ້ໄປຊື້ເອງດອກ ມັນຮ້ອນ ຂ້ອຍບໍ່ໄປດອກນີ້ ມັນແດດອີ່ຫຼີທຸກຄົນ ທັງແດດທັງລົມມື້ນີ້. ຊ່ວງນີ້ເປັນຊ່ວງເກັບໂຕ ເປັນຊ່ວງທີ່ບໍ່ອອກຈາກບ້ານ ບໍ່ກິນເຫຼົ້າກິນເບຍ. ແຕ່ມື້ແລງຂ້ອຍມີງານ ຂ້ອຍກໍຕ້ອງໄດ້ກິນເບຍ ຂ້ອຍມີງານຕ້ອງພົບປະກັບກິກສູ່ສາວແຕ່ເໜືອເຖິງໃຕ້. ນີ້ທຸກຄົນ ຕອນນີ້ຖ້ວຍກໍລະນີກໍຖືກວາງໄວ້ຢູ່ຕໍ່ໜ້າຂ້ອຍລະ. ເຄື່ອງປຸງກໍຊິມີນ້ຳຕານຂາວ ແລ້ວກໍຊິມີໝາກເຜັດ. ບອກວ່າໝາກເຜັດຮ້ານນີ້ນີ້ເຜັດອີ່ຫຼີເນາະ ບໍ່ໃສ່ຫຼາຍ. ຂ້ອຍກໍເປັນຄົນທີ່ບໍ່ມັກກິນເຜັດຢູ່ແລ້ວ ຍ້ອນວ່າສິວຂ້ອຍຂຶ້ນງ່າຍ ແລ້ວກະມັນບໍ່ດີຕໍ່ກະເພາະ ຄືຂ້ອຍໄດ້ເວົ້າໄປໃນຄລິບກ່ອນໆ. ຂ້ອຍຊິເລີ່ມໃສ່ນີ້ກ່ອນ ນ້ຳຕານ. ໂອເຄທຸກຄົນ ມື້ກີ້ນີ້ຂ້ອຍປັບໂໝດຜິດ ຂ້ອຍຫຼົງໄປປັບໂໝດສະໂລໂມຊັນ ເຮັດໃຫ້ວິດີໂອຂອງຂ້ອຍມັນສະໂລ ສະໂລ. ຂ້ອຍເວົ້າໄປຄວາມມັນຫຼາຍມື້ກີ້ນີ້ ທັງກິນທັງເວົ້າມື້ກີ້ນີ້ ທັງບັນຍາຍໄປພ້ອມວ່າລົດຊາດມັນເປັນຈັ່ງໃດ. ໂອ້ຍ ເລີ່ມແລ້ວ ເຜັດແຮງຕອນນີ້. ບັນຍາກາດເຮົາກໍຈະມີໄກ່ຂັນນີ້ແຫຼະ ສຽງທີ່ທຸກຄົນໄດ້ຍິນນີ້ແຫຼະ. ລົມເຢັນ ນັ່ງກິນຢູ່ນອກ ສະບາຍໆ ຊິວໆ ນັ່ງກິນຄົນດຽວ ຄ້າຍໆຄືກັບລີ້ກິນ. ນັ່ງກິນແລ້ວກໍແນມໄກ່ເບິ່ງ ແນມເບິ່ງໄກ່ ເບິ່ງມັນຂັນ ກິນອ້າງໄກ່. What the fuck? ບໍ່ມີຄົນໃຫ້ກິນອ້າງເລີຍ. ເນື້ອຂອງກໍລະນີນີ້ຢູ່ໃນລະດັບທີ່ພໍດີອີ່ຫຼີພີ່ນ້ອງ ບໍ່ເປື່ອຍຈົນເກີນໄປ ແລ້ວກໍບໍ່ແຂງຈົນເກີນໄປ. ນີ້ ແຊບ ຫຍ້ຳເຂົ້າໄປແລ້ວມັນແຊບ. ນີ້ທຸກຄົນ ຂ້ອຍຈະກິນຄຳໃຫຍ່ໜ້ອຍໜຶ່ງ ນີ້ ເທື່ອລະສອງ ເທື່ອລະສາມ. ໝາກເຜັດຮ້ານນີ້ເຜັດອີ່ຫຼີ ແຕ່ຂ້ອຍກໍໃສ່ໄປໜ້ອຍໜຶ່ງ ແຕ່ມັນເຜັດເດ້ ໝາກເຜັດຮ້ານນີ້. ຂ້ອຍບືກ່ອນຊະ ຂ້ອຍເຜັດ ຂ້ອຍເຜັດ ເລີ່ມແໜ້ນແລ້ວ. ຕອນນີ້ລົມແຮງອີ່ຫຼີ ຕອນນີ້ ກິນອີ່ມແລ້ວນອນເວັນນີ້ ຄືຊິຫຼັບຄັກພີ່ນ້ອງ ເພາະວ່າລົມມັນແຮງອີ່ຫຼີ. ອັນນີ້ເປັນບັນຍາກາດຂອງທຳມະຊາດ ຂອງລົມທຳມະຊາດເນາະ. ຍິ່ງປູກຕົ້ນໄມ້ ຍິ່ງຮົ່ມ ຍິ່ງເຢັນ. ມາກິນຕອນໝູ ຊີ້ນໝູ. ມື້ກີ້ນີ້ອື່ນນ້ຳລົງໄປ ແຕ່ວ່ານ້ຳມັນເຜັດເກີນ ຂ້ອຍກໍສະໝັກ ແຕ່ໃຈກໍຢາກສະໝັກເປັນແຟນເຈົ້ານະ. ຈຸ້ຍ ຄົນລະເລື່ອງ. ບັນຍາກາດກໍເປັນໃຈ. ນີ້ມີຕອນເລືອດພ້ອມ. ຕອນນີ້ໃກ້ຊິເບິດແລ້ວເດີ. ວ້າວ ຊິບໍ່ໄດ້ເວົ້າຫຍັງຫຼາຍ ເພາະວ່າຕອນຂ້ອຍຖ່າຍສະໂລໂມຊັນນະ ຂ້ອຍເວົ້າໄປຫຼາຍເຕີບ. ບໍ່ມີຄວາມເປັນອັນໂປຣເຟສຊັນນອລເລີຍ ຖ່າຍວິດີໂອກໍໄດ້. ໄດ້ຍິນສຽງຫຍ້ຳບໍ່ທຸກຄົນ? ມັນແຊບ ມີຄວາມເຜັດ ແລ້ວກໍມີຄວາມຫວານ. ຊີ້ນໝູນີ້ແຊບ. ແຊບດີທຸກຄົນ. ໃກ້ຊິເບິດແລ້ວເດ້. ນີ້ຂ້ອຍຈະກິນເທື່ອລະສອງ ເພາະວ່າມັນເບິດໄວ. ເສົາອາທິດນີ້ກໍບໍ່ມີຫຍັງເຮັດ ມີແຕ່ເຮັດວຽກບ້ານໃນເຮືອນ ຫາວຽກເຮັດ ບໍ່ໃຫ້ຕົວເອງວ່າງດອກ ເບື່ອເປັນຄົນຂີ້ຄ້ານ. ເນື້ອຊີ້ນໝູມັນແຊບເອີ. ທ້ອງຂ້ອຍເລີ່ມແໜ້ນແລ້ວ. ພາະວ່າກ່ອນຂ້ອຍຊິມາກິນກໍລະນີນີ້ ຂ້ອຍໄປກິນເຂົ້າໜຽວກັບລາບຊີ້ນໝູນະ ລາບໝູ ໃຫ້ກິນໄດ້ໜ້ອຍໜຶ່ງ ແລ້ວກໍລະນີກໍມາສົ່ງໃຫ້ຂ້ອຍ. ອັນນີ້ກໍເປັນທັງເຂົ້າເຊົ້າ ແລ້ວກໍເຂົ້າທ່ຽງຂອງຂ້ອຍ 2 ໂມງເຄິ່ງພໍດີຕອນນີ້. ບໍ່ໄດ້ອອກຈາກປະຕູຮົ້ວຊ້ຳ ຍັງບໍ່ໄດ້ໄປໃສເລີຍ. ເປັນຄົນຢ້ານແດດ ຕົວຈິງກໍດຳຢູ່ແລ້ວ ຢ້ານແດດກໍເລີຍຢ້ານດຳຕື່ມ ກໍເລີຍບໍ່ໄປໃສ. ລົມແຮງຂະໜາດນີ້ ນ້ຳເບິດຕຸກໜຶ່ງ ແຕ່ຖ້ວຍກໍລະນີຍັງບໍ່ເບິດ. ນີ້ ຕອນນີ້ມັນເຫຼືອແຕ່ກໍລະນີເນາະ ຕອນຂ້ອຍໄດ້ຍັດເຂົ້າປາກຮຽບຮ້ອຍເບິດແລ້ວ. ກິນລົມຊົມວິວ ຟັງສຽງໄກ່ຂັນ ໂອ້ຍ ໂອ້ ໂອ້ ແລ້ວກໍຊິມີລົມເຢັນໆນີ້ທຸກຄົນ. ເບິ່ງຜົມຂ້ອຍທຸກຄົນ ລົມແຮງປານໃດ. ຮອດເຄິ່ງທາງແລ້ວ ນີ້ຊິເບິດແລ້ວ. ວ້າວ ກິນຈັ່ງນີ້ ມັນມີຄົນທັກແຊັດມາຢູ່ໃນ IG. ຢາກກິນແລ້ວຈັ່ງຕອບນະ. ກິນຊິເບິດແຮງເຜັດພີ່ນ້ອງ ເຜັດເກີນ. ຂ້ອຍກິນເຜັດຫຼາຍບໍ່ໄດ້. ແລະ ວາລະສຸດທ້າຍກໍມາຮອດ ທັງຕອນທັງກໍລະນີບໍ່ເຫຼືອ ເຫຼືອແຕ່ນ້ຳພີ່ນ້ອງ. ຄວາມແຊບ ຄວາມມັນ ຄວາມນົວ ຢູ່ທີ່ຖ້ວຍນີ້ເບິດ. ນີ້ ມັນຍອດມາກ. ວ້າວ ເບິດແລ້ວພີ່ນ້ອງ ຂ້ອຍກິນອີ່ມແລ້ວ ກັບກໍລະນີຖ້ວຍນີ້. ຂ້ອຍນັ່ງໄປນັ່ງມາກໍຮູ້ສຶກເລີ່ມລຳຄານສຽງໄກ່ຂັນລະ. ລົມກໍບໍ່ມີແລ້ວ ເຫຼືອແຕ່ແດດບາດນີ້. ນີ້ ຊິໄດ້ເຂົ້າໄປໃນແລ້ວ ໄປຫາແນວເຮັດກ່ອນ. ນອນເບິ່ງ YouTube ຟັງໜັງສືສຽງ ໂອເຄ ດີກວ່ານອນຫຼິ້ນລະໆ ເລື່ອນໂທລະສັບລະໆ ເປີດ YouTube ຟັງໜັງສືສຽງ ເລື່ອງການເງິນ ເລື່ອງຊີວິດປະຈຳວັນ ເລື່ອງນັ້ນເລື່ອງນີ້ ທີ່ມັນດີຕໍ່ຫູ ດີຕໍ່ເບົ້າຫູຫັ້ນແຫຼະ. ໂອເຄ ສຳລັບຄລິບນີ້ກະຂໍຈົບລົງພຽງເທົ່ານີ້. ຢ່າລືມກົດໄລກົດແຊ ເພື່ອໃຫ້ເປັນກຳລັງໃຈໃນການເຮັດຄລິບຕໍ່ໄປດ້ວຍເນາະ. ສຳລັບຄລິບນີ້ຕ້ອງຂໍລາໄປກ່ອນ ບາຍບາຍ. ລືມບອກ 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 ຮູ້ກິນຮູ້ລ້າງແດ່ເດີພີ່ນ້ອງເດີ. ຢ່າປ່ອຍໃຫ້ຄົນອື່ນລ້າງເດີ. ນີ້ຕ້ອງເອົາໄປລ້າງເອງພີ່ນ້ອງ. ຢ່າສູ່ເປັນພາລະຂອງຄົນອື່ນຫຼາຍ. ໄປກ່ອນ.